ສະນັ້ນຄຳວ່າພະອະລະຫັນ ພະເຈົ້າວ່າສົມບູນດ້ວຍອະລິຍະມັກມີອົງແປດ ໃຫ້ເອີ້ນວ່າສົມບູນດ້ວຍສິນ ສະມາທິ ປັນຍາ. ເພິ່ນບໍ່ເຄີຍບອກວ່າສົມບູນພຽງແຄ່ປັນຍາ. ສະນັ້ນໃຫ້ເຂົ້າໃຈລະດັບການບັນລຸຕື່ມ ເພາະວ່າພະໂສດາບັນບັນລຸທຳບໍ່? ບັນລຸ. ແຕ່ສ່ວນໃດທີ່ເພິ່ນບໍລິບູນ? ສ່ວນສິນ. ສິນມາກ່ອນ ສົມບູນດ້ວຍສິນ. ຕໍ່ມາພໍປະມານໃນສະມາທິ ພໍປະມານໃນປັນຍາ ມີທັງສາມ. ແຕ່ສ່ວນທີ່ເພິ່ນບໍລິບູນທີ່ສຸດກໍຄືສິນຕົວນັ້ນ ທີ່ເປັນເບື້ອງຕົ້ນ. ສ່ວນພະສະກິທາຄາມີບໍລິບູນໃນສ່ວນສິນຄືກັນ ພໍປະມານໃນສະມາທິ ແລະ ກໍປັນຍາ ແຕ່ລາຄະ ໂທສະ ໂມຫະນັ້ນເບົາບາງ. ເພິ່ນຈະຫຍິບກິເລດເຂົ້າມາລະ ເລື່ອງສັງໂຍດເຂົ້າມາກໍຄືລາຄະ ໂທສະ ໂມຫະນັ້ນເບົາບາງ. ຖ້າວ່າເລື່ອງສັງໂຍດ ເພິ່ນກໍບອກວ່າ ສັກກາຍະທິດຖິ ວິຈິກິດສາ ສີລະຕະປະມາດນັ້ນດັບ ແລະ ລາຄະ ໂທສະ ໂມຫະເບົາບາງ. ນີ້ຄືສ່ວນຂອງພະສະກິທາຄາ. ສ່ວນຂອງອະນາຄາເດ ສິນບໍລິບູນ ສະມາທິບໍລິບູນ ປັນຍາພໍປະມານ. ສາມຢ່າງນີ້ກໍຍັງມີຄືເກົ່າທັງສາມ ແຕ່ສັງໂຍດຈະເຂົ້າມາຄືເບື້ອງຕ່ຳຫ້າຊິ້ນ. ແຕ່ກິເລດໃນເບື້ອງສູງຍັງເຂົ້າໃຈ. ສ່ວນຜູ້ສຸດທ້າຍຄືພະອະລະຫັນ ຄືສົມບູນດ້ວຍສິນ ສະມາທິ ແລະ ປັນຍາ. ສັງໂຍດ 10 ຊິ້ນ ຈຶ່ງເປັນອະລະຫັນ ປັນຍາຈຶ່ງບໍລິບູນ. ໃຫ້ເຮົາເຂົ້າໃຈລະດັບຄວາມຕ່າງລະຫວ່າງປັນຍາທີ່ເຫັນແຈ້ງ ແຕ່ລະດັບເຫັນແຈ້ງຄືກັນ ແຕ່ຄວາມລະອຽດຕ່າງກັນ. ພຸດທະເຈົ້າຈຶ່ງບອກວ່າ ຄວາມຍິ່ງ ແລະ ຢ່ອນຂອງອິນຊີ ໂດຍສະເພາະທຸກອະລິຍະບຸກຄົນມີເໝືອນກັນ ແຕ່ຄວາມລະອຽດຕ່າງກັນ. ນັບຕັ້ງແຕ່ຫຍັງ? ສັດທານຸສາລີຂຶ້ນໄປ. ສັດທານຸສາລີມີສັດທາບໍ່? ມີ. ມີສິນບໍ່? ມີ. ມີສະມາທິບໍ່? ມີ. ມີສະຕິບໍ່? ມີ. ມີປັນຍາບໍ່? ມີ. ແຕ່ວ່າອ່ອນກວ່າທຳມານຸສາລີ. ເຫັນບໍ່? ສັດທາ ວິລິຍະ ສະຕິ ສະມາທິ ປັນຍາ ມີເໝືອນກັນ ແຕ່ແກ່ກວ່າຂອງສັດທານຸສາລີ. ແຕ່ໂສດາບັນເດ ແກ່ກ້າກວ່າທັງສັດທານຸສາລີ ແລະ ທຳມານຸສາລີ. ສັດທານັ້ນແກ່ກ້າກວ່າ, ວິລິຍະແກ່ກ້າກວ່າ, ສະຕິແກ່ກ້າກວ່າ, ສະມາທິແກ່ກ້າກວ່າ, ປັນຍາແກ່ກ້າກວ່າ. ແຕ່ຖ້າມາເບິ່ງມຸມມອງອີກໜຶ່ງ ພະເຈົ້າບອກ ປັນຍານັ້ນບໍລິບູນແລ້ວຫຼືຍັງ? ຍັງ. ສິນບໍລິບູນແລ້ວຫຼືຍັງ? ກໍຍັງ. ສິນບໍລິບູນ ແຕ່ສະມາທິບໍ່ທັນບໍລິບູນ. ສະຕິເດ ບໍລິບູນບໍ່? ຍັງ. ພະເຈົ້າບອກ ບຸກຄົນບໍ່ມີສະຕິຫຼົງລືມ ມີແຕ່ອະລະຫັນເທົ່ານັ້ນ ທີ່ເຫຼືອຫຼຸດໄດ້ເບິດນະ ຫຼຸດໄດ້. ອັນນີ້ໃຫ້ເຂົ້າໃຈລະດັບການບັນລຸທຳນະ ຄວາມຍິ່ງ ແລະ ຢ່ອນ ຄວາມແຕກຕ່າງຂອງການບັນລຸ ແລ້ວກໍຄຸນນະທຳທີ່ຄວນມີ. ເພາະຖ້າເຮົາຈະໂດດໄປຫາປັນຍາເລີຍ ມັນຈະເໝືອນກັບການຄິດເອົາເອງ. ເພາະທຸກຄົນເວົ້າໄດ້ເບິດ ມັນບໍ່ແມ່ນເຮົາ. ບໍ່ຊັ້ນຈະບໍ່ມີພະສູດວ່າໃບລານເປົ່າຂຶ້ນມາ ແມ່ນບໍ່? ຈື່ຈຳໄດ້ ໂອ້ໂຫ ສັນຍານີ້ ພະສູດນີ້ໄລ່ມາເບິດເລີຍ. ແຕ່ເປັນຫຍັງພະເຈົ້າຈຶ່ງຈັດວ່າເປັນໃບລານເປົ່າກໍຍັງມີ. ສຳລັບການປະຕິບັດທຳ ພະເຈົ້າບອກສິນ ສະມາທິ ປັນຍາ ມັນຂາດຕົວໃດຕົວໜຶ່ງບໍ່ໄດ້. ຖ້າຜູ້ໃດໄດ້ຟັງຢູ່ວັດຖ້ຳກອກມ້າເນາະ ອາຈານໂຕໂຕ້ເພິ່ນຊັດເຈນແລ້ວເດ້ ເພິ່ນບອກມາແລ້ວ ສິນເກື້ອກູນໃຫ້ເກີດສະມາທິ ສະມາທິເກື້ອກູນໃຫ້ເກີດປັນຍາ. ສາມຢ່າງນີ້ຈຶ່ງຄຽງຄູ່ກັນ ແລະ ຂາດອັນໃດອັນໜຶ່ງບໍ່ໄດ້. ເຮົາກໍຕ້ອງເຂົ້າໃຈໃນມຸມນີ້. ສະນັ້ນໃນສາຍປະຕິດຈະສະມຸບບາດເນາະ ກໍຢາກເພີ່ມເຕີມໃຫ້ເຮົາພິຈາລະນາວ່າ ໃນພະສູດໜຶ່ງພະເຈົ້າບອກວ່າ ຊິບອກວ່າຄົນທີ່ມີກິເລດທັງເບິດຕົກນະລົກເບິດເປັນໄປໄດ້ບໍ່? ພະເຈົ້າບອກເຮົາບໍ່ຮັບຮອງນຳ. ໂສດາບັນຍັງມີກິເລດບໍ່? ຍັງມີ. ສະກິທາຄາມີຍັງມີກິເລດບໍ່? ຍັງມີ. ອະນາຄາມີຍັງມີກິເລດບໍ່? ຍັງມີ. ແຕ່ຕົກນະລົກບໍ່? ບໍ່. ໄປເກີດເປັນສັດເດຍລະສານບໍ່? ບໍ່. ໄປເກີດເປັນເປດບໍ່? ບໍ່. ປິດຕັ້ງແຕ່ໂສດາບັນແຫຼະ. ປິດຕັ້ງແຕ່ສັດທານຸສາລີ ທຳມານຸສາລີ. ພະເຈົ້າບອກເລີຍ ກ້າວລ່ວງລະນະ ປຸຖຸຊົນພູມ ກ້າວລ່ວງແລ້ວ. ເຖິງພົບຂອງເຂົາຈະຍັງຢູ່ເຈັດຊາດກໍຕາມ ແຕ່ເຂົາກໍຍັງເປັນອະລິຍະບຸກຄົນ ພະເຈົ້າບອກ ເກີດອີກບໍ່ເກີນເຈັດຄາວ. ແຕ່ຖາມວ່າກິເລດຍັງບໍ່? ແຕ່ສ່ວນຂອງເປັນໂສດາບັນເສື່ອມບໍ່? ບໍ່ເສື່ອມ ພະເຈົ້າວ່າ. ໂສດາບັນມີທຳມັນບໍ່ເສື່ອມ. ທຳບໍ່ເສື່ອມກໍຄືຫຍັງ? ກໍຄືສັດທາ ສຸຕະ ຈາຄະ ປັນຍາຂອງເຂົານີ້ແຫຼະ ບໍ່ເຄີຍເສື່ອມ. ພະເຈົ້າຈຶ່ງວ່າໄດ້ແລ້ວມັນໄດ້ເລີຍ. ຕົວຢ່າງວ່າສິນນະ ຖ້າບໍລິບູນແລ້ວເນຍ ບໍລິບູນຕະຫຼອດຊີວິດນະ. ບໍ່ແມ່ນວ່າບໍລິບູນ ເຂົ້າມາວັດແລ້ວບໍລິບູນ ອອກໄປນອກວັດແລ້ວທຸສິນ ແລ້ວເອີ້ນວ່າໂສດາບັນ ບໍ່ແມ່ນເດ້. ເຄີຍມີຍາດໂຍມຜູ້ໜຶ່ງເນາະ ລາວວ່າ ຂ້ານ້ອຍເຂົ້າມາວັດນີ້ ຂ້ານ້ອຍເປັນໂສດາບັນ ລາວວ່າ ແຕ່ຂ້ານ້ອຍກັບບ້ານນີ້ ຂ້ານ້ອຍເປັນປຸຖຸຊົນ. ຕີກັນ ເອະ ກໍເລີຍເອະທັນທີເດ້. ພະພຸດທະເຈົ້າບອກວ່າໂສດາບັນສົມບູນດ້ວຍສິນ. ຄຳວ່າສົມບູນໃນທີ່ນີ້ ມັນບໍ່ໄດ້ເລືອກສະຖານທີ່ ຄືທຸກສະຖານທີ່. ເວົ້າງ່າຍໆຊະ ຖ້າເຈົ້າໄດ້ໂສດາບັນແລ້ວ ເຈົ້າຢູ່ໃສເຈົ້າກໍເປັນໂສດາບັນຢູ່ນັ້ນແຫຼະ. ເຈົ້າຈະຖືກລົດຕຳຕາຍ ຈະຖືກໂຈນທຸບຕີນະ ຈະຕົກນ້ຳຕາຍຫຼືຫຍັງກໍຕາມ ກໍຍັງໂສດາບັນຢູ່ນັ້ນ. ຄືຄຸນນະທຳບໍ່ເສື່ອມ ແຕ່ທາດຂັນນະມັນເສື່ອມປົກກະຕິ. ສະນັ້ນ ສາຍປະຕິດຈະສະມຸບາດສາຍເກີດ ໃຫ້ເຮົາເຂົ້າໃຈໃນອີກມຸມໜຶ່ງກໍຄືວ່າ ອະລິຍະບຸກຄົນໃນໂສດາບັນ ສະກິທາຄາ ອະນາຄາ ມັນຍັງຢູ່ໃນສາຍເກີດຢູ່. ອະນາຄາມີເກີດບໍ່? ເກີດ. ຊັ້ນສຸທາວາດ ຊັ້ນເທວະດາ ມີພົບບໍ່? ມີ. ແຕ່ການບັນລຸທຳແຕກຕ່າງກັນ ພຸດທະເຈົ້າບອກ. ຊັ້ນສຸທາວາດກໍມີຈັກຊັ້ນ? ສີ່ຊັ້ນ. ແຕ່ລະຊັ້ນອາຍຸເທົ່າກັນ ແຕ່ຄວາມລະອຽດຂອງສະຕິປັນຍາ ຂອງບຸນກຸສົນມັນຕ່າງກັນ. ຄວາມລະອຽດປານີດຂອງຍົດວັນນະຕ່າງກັນ ແຕ່ຄຸນນະທຳທີ່ບັນລຸແລ້ວກໍຕ່າງກັນວ່າ ບາງອົງ ພຸດທະເຈົ້າບອກຈັ່ງໃດ? ເໝືອນກັບສະເກັດໄຟ ກຳລັງຈະເກີດ ແຕ່ບັນລຸເປັນອະລະຫັນ. ນີ້ຄວາມໝາຍຂອງວ່າການບັນລຸທຳ ແຕ່ບຸນທີ່ບໍ່ຕ້ອງໄດ້ໃຊ້ ຍັງໃຊ້ຕໍ່ໃນຊັ້ນສຸທາວາດ. ບໍ່ໄດ້ໝາຍວ່າບັນລຸທຳປຶບແລ້ວຕາຍເລີຍ ບໍ່ແມ່ນເດ້. ອຸປະມາທີ່ເພິ່ນໃຫ້ເຂົ້າໃຈ ໝາຍເຖິງກິເລດມັນເບິດ ບັນລຸທຳໄວຊື່. ອັນນີ້ທີ່ເພິ່ນອຸປະມາເນາະ ຖ້າໄປອ່ານດີໆນະ ຈະເຂົ້າໃຈ. ແລະ ອີກລະວັງຢ່າງໜຶ່ງ ຢ່າເອົາອຸປະມາຂອງການເກີດອະລິຍະບຸກຄົນປຽບທຽບກັບສັດເດຍລະສານ ມັນຄົນລະພົບກັນ ມັນທຽບກັນບໍ່ໄດ້. ຢ່າເຂົ້າໃຈໄດ້. ເພາະຢ່າລືມວ່າວິບາກກຳມັນມີຢູ່ສີ່ກຳແມ່ນບໍ່? ທຳກຳດຳໄດ້ຜົນກຳດຳ, ທຳກຳຂາວໄດ້ຜົນຂອງກຳຂາວ, ທຳກຳທັງດຳທັງຂາວໄດ້ຮັບທັງດຳທັງຂາວ. ຖ້າເຮັດບໍ່ດຳບໍ່ຂາວເດ ກໍໄດ້ຮັບກຳບໍ່ດຳບໍ່ຂາວ. ເປັນໄປເພື່ອຄວາມສິ້ນກຳ. ຄວາມໝາຍຄືເປັນໄປເພື່ອຄວາມສິ້ນກຳ ກໍຄືກຳເບິດນັ້ນແຫຼະ, ກໍຄືນິບພານ ລາຄະ ໂທສະ ໂມຫະມັນດັບ. ສະນັ້ນຕ້ອງເຂົ້າໃຈວ່າວິບາກມັນໄດ້ຮັບບໍ່ໄດ້ຮັບເບິດ. ໄດ້ເຮັດກຳຢ່າງໃດໄດ້ຜົນຂອງກຳຢ່າງນັ້ນ, ພຸດທະເຈົ້າຈຶ່ງບອກ. ຢູ່ທີ່ວ່າເຮົາຈະເລືອກເຮັດກຳໃດ. ຖ້າເຮັດກຳດຳ ໄດ້ຮັບຜົນດຳຄືຫຍັງ? ມືດມາແລ້ວມືດໄປ. ທຳກຳຂາວໄດ້ຮັບກຳຂາວເດ້, ສະຫວ່າງມາສະຫວ່າງໄປ. ຄັນເຮັດທັງສອງ ກໍໄດ້ຮັບທັງສອງ. ຄັນເຮັດກຳບໍ່ດຳບໍ່ຂາວ ກໍຄືທີ່ສຸດກໍຄືນິບພານ ອະລະຫັນນະ. ຕ້ອງເຂົ້າໃຈກຳນະ ລະອຽດ ພຸດທະເຈົ້າບອກເນາະ. ສະນັ້ນມາຟັງພະສູດໜຶ່ງກ່ຽວກັບກຳລັງສີ່ຢ່າງ. ພຸດທະເຈົ້າເຄີຍກ່າວໄວ້ກັບພິກຂຸທັງຫຼາຍວ່າ ກຳລັງສີ່ປະການເຫຼົ່ານີ້ມີຢູ່ສີ່ປະການເປັນແນວໃດ? ນະ ຄື ໜຶ່ງ ກຳລັງຄືປັນຍາ, ສອງ ກຳລັງຄືຄວາມພຽນ, ສາມ ກຳລັງຄືການງານອັນບໍ່ມີໂທດ, ສີ່ ກຳລັງຄືການສົງເຄາະ. ທຸກຢ່າງນີ້ກ່ຽວເຖິງກຳລັງ, ກ່ຽວເຖິງກັບຄວາມພຽນໃນມັກແປດດ້ວຍ. ພິກຂຸທັງຫຼາຍ, ກໍກຳລັງຄືປັນຍາເປັນແນວໃດ? ທຳເຫຼົ່າໃດເປັນກຸສົນ ນັບວ່າເປັນກຸສົນ, ທຳເຫຼົ່າໃດເປັນອະກຸສົນ ນັບວ່າເປັນອະກຸສົນ, ທຳເຫຼົ່າໃດມີໂທດ ນັບວ່າມີໂທດ, ທຳເຫຼົ່າໃດບໍ່ມີໂທດ ນັບວ່າບໍ່ມີໂທດ, ທຳເຫຼົ່າໃດເປັນທຳດຳ ນັບວ່າເປັນທຳດຳ, ທຳເຫຼົ່າໃດເປັນທຳຂາວ ນັບວ່າເປັນທຳຂາວ, ທຳເຫຼົ່າໃດຄວນເສບ ບໍ່ຄວນເສບ ນັບວ່າບໍ່ຄວນເສບ, ທຳເຫຼົ່າໃດຄວນເສບ ນັບວ່າຄວນເສບ, ທຳເຫຼົ່າໃດບໍ່ສາມາດທຳຄວາມເປັນອະລິຍະ ນັບວ່າບໍ່ສາມາດທຳຄວາມເປັນອະລິຍະ, ທຳເຫຼົ່າໃດສາມາດທຳຄວາມເປັນອະລິຍະ ນັບວ່າສາມາດທຳຄວາມເປັນອະລິຍະ. ທຳເຫຼົ່າໃດເປັນທຳອັນບຸກຄົນເຮັດນະ ຫຼືເຫັນແຈ້ງ ປະພຶດໄດ້ດ້ວຍປັນຍາ, ພິກຂຸທັງຫຼາຍ, ນີ້ເອີ້ນວ່າກຳລັງຄືປັນຍາ. ອັນນີ້ຄືເປັນກຳລັງ. ເຮົາຈະເຊື່ອໄດ້ຂະໜາດໃດວ່າ ສິ່ງທີ່ຜິດກໍຍັງເຊື່ອວ່າມັນເປັນສິ່ງທີ່ຜິດຕາມທີ່ພະເຈົ້າສອນ. ພະເຈົ້າຕ້ອງບອກຈັ່ງໃດ? ກາງຄືນກໍເວົ້າກາງຄືນຢູ່ຕະຫຼອດນະ, ບໍ່ຄິດວ່າເປັນກາງເວັນ. ກາງເວັນກໍເອີ້ນວ່າກາງເວັນຢູ່ຕະຫຼອດ. ອັນໃດເປັນບຸນກໍເອີ້ນວ່າບຸນຢູ່ຕະຫຼອດ. ອັນໃດເປັນທຳທີ່ມີໂທດ ກໍຕ້ອງເຊື່ອມັນມີໂທດຢູ່ຕະຫຼອດ. ທຳໃດທີ່ບໍ່ມີໂທດ ກໍຕ້ອງເຊື່ອວ່າມັນບໍ່ມີໂທດຢູ່ຕະຫຼອດ. ທຳເຫຼົ່າໃດປະຕິບັດເພື່ອເປັນອະລິຍະ ກໍຕ້ອງເຊື່ອວ່າປະຕິບັດເພື່ອເປັນອະລິຍະຢູ່ສະເໝີ. ຖ້າເຮົາຍັງສົງໄສລັງເລຢູ່ ສະແດງວ່າກຳລັງຄືປັນຍານີ້ເຮົາຍັງບໍ່ມີ. ກຳລັງສ່ວນນີ້ເຮົາບໍ່ມີເທື່ອ. ທຳເຫຼົ່າໃດເປັນທຳທີ່ເຮັດໃຫ້ແຈ້ງ ເຮົາກໍຕ້ອງມີກຳລັງທີ່ເຊື່ອໝັ້ນວ່າ ຖ້າເຮົາເຮັດແລ້ວມັນຈະເຮັດໃຫ້ເຮົາມີປັນຍາຈິງໆ, ເຮັດໃຫ້ເຮົາຮູ້ແຈ້ງຈິງໆ. ຕໍ່ມາກໍກຳລັງຄືຄວາມພຽນເປັນແນວໃດ? ທຳເຫຼົ່າໃດເປັນອະກຸສົນ ນັບວ່າເປັນອະກຸສົນ. ທຳເຫຼົ່າໃດມີໂທດ ນັບວ່າມີໂທດ. ທຳເຫຼົ່າໃດເປັນທຳດຳ ນັບວ່າເປັນທຳດຳ. ທຳເຫຼົ່າໃດບໍ່ຄວນເສບ ນັບວ່າບໍ່ຄວນເສບ. ທຳເຫຼົ່າໃດບໍ່ສາມາດທຳຄວາມເປັນອະລິຍະ ນັບວ່າບໍ່ສາມາດທຳຄວາມເປັນອະລິຍະ. ບຸກຄົນຍ່ອມປູກຄວາມພໍໃຈ, ຍ່ອມພະຍາຍາມ, ຍ່ອມປາລົບຄວາມພຽນ, ປະຄອງຈິດ, ຍ່ອມຕັ້ງຈິດໄວ້ ເພື່ອລະທຳເຫຼົ່ານັ້ນ. ທຳເຫຼົ່າໃດເປັນກຸສົນ ນັບວ່າເປັນກຸສົນ. ທຳເຫຼົ່າໃດບໍ່ມີໂທດ ນັບວ່າບໍ່ມີໂທດ. ທຳເຫຼົ່າໃດເປັນທຳຂາວ ນັບວ່າເປັນທຳຂາວ. ທຳເຫຼົ່າໃດຄວນເສບ ນັບວ່າຄວນເສບ. ທຳເຫຼົ່າໃດສາມາດທຳຄວາມເປັນອະລິຍະ ນັບວ່າຄວາມເປັນອະລິຍະ. ບຸກຄົນຍ່ອມປູກຄວາມພໍໃຈ, ພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ ເພື່ອໃຫ້ໄດ້ທຳເຫຼົ່ານັ້ນ. ພິກຂຸທັງຫຼາຍ, ນີ້ເອີ້ນວ່າກຳລັງຄືຄວາມພຽນ. ເຮົາຕ້ອງມີຄວາມພໍໃຈ, ມີຄວາມພະຍາຍາມ, ປາລົບຄວາມພຽນ, ປະຄອງຈິດ ແລະ ຕັ້ງຈິດ ວ່າທຳເຫຼົ່ານີ້ ໂຕໃດແທ້ທີ່ເປັນກຸສົນ, ໂຕໃດແທ້ທີ່ເປັນອະກຸສົນ, ໂຕໃດມີໂທດ ແລະ ໂຕໃດບໍ່ມີໂທດ. ເຮົາຈະມີກຳລັງພໍບໍ່ທີ່ຈະເຊື່ອໃຈ, ເຊື່ອໃນຄຳສອນທີ່ພະພຸດທະເຈົ້າບອກວ່າ ຄັນປະຕິບັດແບບນີ້ມັນຈະມີໂທດຈິງໆ, ຄັນປະຕິບັດແບບນີ້ມັນຈະມີຄຸນຈິງໆ, ທຳໂຕນີ້ປະຕິບັດແລ້ວຈະເຮັດໃຫ້ແຈ້ງດ້ວຍປັນຍາຈິງໆ, ເປັນກຳລັງ. ເວົ້າງ່າຍໆຄືຊະ ປີກາຍນີ້ເຮົາເຊື່ອຈັ່ງໃດ ປີນີ້ກໍຄົງເຊື່ອແບບນັ້ນ. ນີ້ເອີ້ນວ່າເຮົາມີຄວາມພຽນ, ພຽນທີ່ຈະເຊື່ອຕໍ່ໄປ, ເອີ້ນວ່າເປັນກຳລັງຄືຄວາມພຽນ. ແລກໆນີ້ອາດຈະບໍ່ເຊື່ອ, ແຕ່ເຮັດຈັ່ງໃດເຮົາຈະປູກຄວາມພໍໃຈເກີດຂຶ້ນວ່າ ພໍໃຈໃນທຳຂອງພະພຸດທະເຈົ້າ. ສົມທຽບງ່າຍໆ ເໝືອນກັບວ່າ ຕອນນີ້ເຮົາຍັງບໍ່ຮັກ, ເຮັດຈັ່ງໃດເຮົາຊິຮັກໃນພະທຳ? ບາງຄົນຟັງທຳແລ້ວຊັງເລີຍ, ຟັງທຳແລ້ວຊັງ, ບໍ່ຢາກຟັງ, ຄ້ານຟັງ, ລຳຄານ. ສະແດງວ່າຄວາມພໍໃຈເຮົາຍັງບໍ່ມີໃນພະທຳ. ຄວາມພຽນໃນການທີ່ຈະສ້າງກຸສົນ ມັນຍັງບໍ່ມີ. ເຮົາຍັງບໍ່ເຊື່ອວ່າການຟັງທຳນັ້ນເປັນໄປເພື່ອບັນລຸທຳຈິງ, ການຟັງທຳເປັນໄປເພື່ອໃຫ້ເກີດປັນຍາຈິງ, ການຟັງທຳເປັນໄປເພື່ອໄດ້ບັນເທົາຄວາມສົງໄສຈິງ ຫຼື ເຮັດໃຫ້ສິ່ງທີ່ມີຄວາມສົງໄສນັ້ນກະຈ່າງແຈ້ງຂຶ້ນ. ສະແດງວ່າເຮົາຍັງບໍ່ເຊື່ອໃນພະທຳ ຖ້າເຮົາຍັງບໍ່ມີຄວາມພຽນເຫຼົ່ານີ້. ສະນັ້ນຄວາມພຽນເຫຼົ່ານີ້ ພະເຈົ້າຈຶ່ງວ່າຕ້ອງປະຄອງໄວ້. ຄຳວ່າປະຄອງໄວ້ກໍຄືນີ້ແຫຼະ, ເຄີຍຟັງ, ເຄີຍເຂົ້າໃຈ ຫຼື ເຄີຍສັດທາແນວໃດໃນພະພຸດ ພະທຳ ພະສົງ ກໍສັດທາແນວນັ້ນ. ບໍ່ແມ່ນສັດທາໃນບຸກຄົນເດ້. ພຸດທະເຈົ້າບໍ່ເຄີຍສອນໃຫ້ສັດທາພະອົງນັ້ນອົງນີ້ນະ, ບໍ່. ໃຫ້ສັດທາໃນຄຳສອນ, ໃຫ້ສັດທາໃນສົງສາວົກຂອງພະພຸດທະເຈົ້າ. ສົງສາວົກຂອງພະເຈົ້າຄືຫຍັງໃດ? ເພິ່ນບອກວ່າປະຕິບັດດີ, ໝາຍເຖິງສັດທາໃນການປະຕິບັດ, ປະຕິບັດຕົງ, ສັດທາໃນການປະຕິບັດ, ປະຕິບັດເພື່ອຮູ້ທຳ, ເພື່ອດັບທຸກ, ເພື່ອອອກຈາກທຸກ, ໝາຍເຖິງການປະຕິບັດຂອງເພິ່ນ, ບໍ່ໄດ້ໂຕເພິ່ນ. ຍັງເຂົ້າໃຈໄດ້? ບໍ່ແມ່ນໂຕເພິ່ນ, ແຕ່ໝາຍເຖິງການປະຕິບັດຂອງເພິ່ນນະ.